ຕື່ນຂຶ້ນມາສະໂຫຼກສະເຫຼງມາຕູ້ເຢັນຊຸເຈົ້າ ເນື່ອງຈາກວ່າເມື່ອຄືນບໍ່ໄດ້ເຮັດກິນໄວ. ປົກກະຕິແລ້ວກໍເຮັດກິນໄວຕັ້ງແຕ່ກາງຄືນພຸ້ນລະ. ມື້ນີ້ກໍເລີຍວ່າຊິລຸກມາແຕ່ເຊົ້າແດ່ 6 ໂມງເຄິ່ງ ລຸກຂຶ້ນມາຫາເຮັດຢູ່ເຮັດກິນ ບໍ່ຮູ້ວ່າຊິເຮັດອີ່ຫຍັງໄດ໋ນີ້ກໍໄດ້ ເລີຍມາແຄະມາໄງ ເລີຍເຮັດງ່າຍໆໄດ້ກໍອັນນັ້ນແຫຼະວ່າຊັ້ນ. ພໍດີວ່າມີກຸ້ງຢູ່ ກໍເລີຍເອົາກຸ້ງຊິມາແກງໃສ່ໜໍ່ໄມ້ເດ້ບາດນີ້. ໂອ້ຍ ໂບ່ງໝໍ້ເຫາະເຕາະກະແຕະກໍຍັງບໍ່ໄດ້ລ້າງຊຸເຈົ້າເອີຍ ຫົກຫາແບບນີ້ລະຈ້າ. ແຕ່ວ່າເຮົາກໍບໍ່ສົນເລື່ອງຖ້ວຍເລື່ອງໂບ່ງຊຸເຈົ້າ ເຮົາກໍຊິມາຟ້າວເຮັດຄົບເຮັດກິນເຮົາສາກ່ອນ. ວ່າເຮັດກິນເມນູງ່າຍໆ ຄືວ່າໄດ້ແກງໜໍ່ໄມ້ວ່າຕິ. ໜໍ່ໄມ້ນະທີ່ນີ້ກໍຄືແກງໜໍ່ໄມ້ນ້ຳໃສຈ້າ ແກງໃສ່ກຸ້ງ. ອາຫານກໍບໍ່ມີ ໄປເລີຍເຊີ ກໍເລີຍໄດ້ເຊີກຸ້ງ. ໄຂ່ກໍບໍ່ມີ ເພາະວ່າໄປຕະຫຼາດນະ ໄຂ່ໄກ່ໝົດ ມີແຕ່ໄຂ່ເປັດ ກໍເລີຍວ່າໄຂ່ເປັດມັນບໍ່ຄ່ອຍແຊບປານໃດ ບໍ່ຄ່ອຍມັກປານໃດ ກໍແກງໃສ່ກຸ້ງນີ້ລະ. ໜໍ່ໄມ້ກໍເຮົາກໍຊື້ໜໍ່ໄມ້ທີ່ວ່າເຂົາຕົ້ມໄວ້ແລ້ວນັ້ນແຫຼະຊຸເຈົ້າ ຕຳແຈ່ວຕຳອີ່ຫຍັງ ເຮົາກໍໄປລົງໝໍ້ຄ້າງໄວ້. ຕໍ່ມາກໍຊິມາແກະກຸ້ງຈ້າ. ກຸ້ງກໍມີແຕ່ໂຕໃຫຍ່ໆໄດ໋ຊຸເຈົ້າ. ສາວໆວ່າຢ່າເຮັດກຸ້ງແຊ່ນ້ຳປານ້ຳຊີອິ້ວຫຍັງ ກໍບໍ່ໄດ້ເຮັດຈັກເທື່ອຊຸເຈົ້າ ເຮັດກຸ້ງດອງຫັ້ນນະ ເພາະວ່າຍັງເຮັດບໍ່ເປັນ ວ່າຊິໄປເບິ່ງຄລິບເຂົາເຮັດ ຍັງບໍ່ໄດ້ໄປເບິ່ງ ບໍ່ຮູ້ວ່າເຂົາເຮັດກັນແນວເລີຫັ້ນນະ. ຈະຊື້ກິນເຂົາກໍແພງກະດອກ ວ່າຊິລອງຈັກເທື່ອກໍຍັງບໍ່ໄດ້ລອງຈັກເທື່ອຢູ່ຈ້າ. ເຮົາແກະກຸ້ງແລ້ວ ເຮົາກໍຊິມາລ້າງອັນໃບຜັກອີ່ຕູໃສ່ເດ້ຊຸເຈົ້າ. ວ່າກໍຕິດອ່າງໜ້ອຍໜຶ່ງ ແລ້ວກໍຊິມາຫັ່ນກຸ້ງຈ້າ ເພາະວ່າຊິໃສ່ໝົດໂຕ ມັນກໍໂຕໃຫຍ່ ແລ້ວກໍມັນກໍນ້ອຍພ້ອມນະ ກໍຈະໄດ້ມາເຮັດຕອນນ້ອຍໆຈ້າ. ເຮັດກິນເທື່ອໜຶ່ງໄວ້ກິນດົນໆນະເຈົ້າ ເຮັດເທື່ອໜຶ່ງກຸ້ມມື້ໜຶ່ງ. ສາວໆກໍຊິຕັກໄປກິນຢູ່ໂຮງງານ ແລ້ວກໍຕັກໄປໃຫ້ຜົວມາເລີກຈາກງານມາອີກ ເພາະວ່າເພິ່ນເຂົ້າກະ 3 ອາທິດເລີຍ ອາທິດນີ້ນະ. ມາເບິ່ງໝໍ້ໜໍ່ໄມ້ ເຮົາກໍຟົດອົກໆ ເຮົາກໍຊິຕິ່ມກຸ້ງລົງໄປ ຕາມດ້ວຍໃບຜັກອີ່ຕູຈ້າ ແລ້ວກໍຜັກໂບ້ຜັກຫອມ ຖິ້ມລົງໄປໂຄເລໂຄເລຈ້າ. ກຸ້ງກໍຖິ້ມລົງໄປບໍ່ດົນ ມັນກໍສຸກແລ້ວຊຸເຈົ້າ ເພາະວ່າສາວໆບໍ່ມັກເຮັດສຸກປານໃດຫັ້ນນະ. ຫຼັງຈາກທີ່ວ່າຖ້າກຸ້ງໃຫ້ມັນສຸກໃຫ້ມັນແຊບ ເຮົາກໍມາເຊີະເຂົ້າຖ້າໜຶ້ງເດີຈ້າ ເພາະວ່າເຮັດກິນແລ້ວຊິໜຶ້ງເຂົ້າປະໄວ້ ແລ້ວກໍໄປຫາອາບນ້ຳອາບໃນ. ສະພາບຂ້ອຍຕອນນີ້ກໍບໍ່ເປັນຕາເບິ່ງຫັ້ນນະ ນ້ຳໃນກໍຍັງບໍ່ໄດ້ອາບ ມື້ເລີຕື່ນແຕ່ເຊົ້າແດ່ກໍແບບນີ້ແຫຼະ. ປົກກະຕິມີແຕ່ຕື່ນສາຍ 7 ໂມງພຸ້ນເດ້ແຕ່ລະມື້ ເພາະວ່າເຮັດກິນໄວແຕ່ກາງຄືນພຸ້ນລະຈ້າ.